ສະບາຍດີເນາະ, ຈະມາເວົ້າກ່ຽວກັບຜັກທີ່ກະຕ່າຍກິນ. ກະຕ່າຍກໍສາມາດກິນຜັກສົດທີ່ຄົນເຮົາກິນໄດ້ທຸກຊະນິດແຫຼະເນາະ, ບໍ່ຕ້ອງຢ້ານວ່າມັນເປັນຫຍັງເປັນຫຍັງເນາະ. ເຊັ່ນນີ້ຜັກກະຫຼ່ຳກໍກິນໄດ້, ພິເສດມັນຜັກຄິວໆ ຕົວນີ້ກໍກິນເນາະ, ຕົວນີ້ເນາະ. ຫຍ້າຄິວໆນີ້ຄົນເຮົາບໍ່ກິນ ແຕ່ມັນກິນ. ວ່າຫຍ້າຕົວນີ້ມີຫຼາຍເນາະ, ສັດອື່ນກໍບໍ່ກິນ ແຕ່ກະຕ່າຍມັກ. ແລ້ວກໍຫຍ້າເຮືອບິນນີ້ເນາະ, ຫຍ້າຄິວກໍກິນ. ຜັກບົ້ງ ຜັກກາດ ຜັກສະຫຼັດ ຜັກຫາດຫື່ນແຮ່ງມັກເນາະ. ມັນກິນຮອດໃບເຂົ້າຕົ້ນເຂົ້າມັນກໍກິນ ກະຕ່າຍເນາະ. ຜັກທີ່ຄົນເຮົາກິນໄດ້ມັນກໍກິນໄດ້ໝົດ, ຄືວ່າເປັນສັດທີ່ລ້ຽງງ່າຍມາກໆເລີຍເນາະ, ລ້ຽງງ່າຍຫຼາຍເລີຍເນາະ ກະຕ່າຍ. ມີຕົວຜູ້ເນາະ ຕົວຜູ້ ງຽບໆໆໆໆ ຊື່ນຳໂຊກເດ້ນີ້. ເບິ່ງມັນກິນແປັບດຽວໝົດ. ຫາວໃສ່ ຫາວໃສ່. ກະຫຼ່ຳບໍ່ໃຫ້ເປັນຫົວເລີຍ. ຕົວແມ່ຢູ່ຄອກນີ້ ຕົວແມ່ເນາະ ຕົວແມ່. ກຳລັງກິນຜັກງຳໆໆໆຢູ່ເລີຍ. ນີ້ໜ້າຈະໝານ ໜ້າຈະມີລູກແລ້ວ ທ້ອງໃຫຍ່. ມື້ນີ້ຄົບວັນທີ 15 ວັນທີ 25 ຄົບກຳນົດທີ່ເຮົາອາໄສກັນເນາະ. ຈະອອກມື້ນີ້ຫຼືບໍ່ອອກກໍຖືວ່າອອກມື້ຖັດໄປຈະ. ກໍວ່າແລ້ວ ມາລູກເຈົ້າ ກໍວ່າທີ່ໜູຢາກໄດ້ ກໍວ່າທີ່ໜູຢາກໃສ່ ກໍວ່າ ກິນງຳໆໆໆເລີຍ. ເບິ່ງກະຕ່າຍກິນຫຍ້າກໍອີ່ມເຕີບແບບໜຶ່ງເນາະ. ຕົກຊ້ຳ.